ທ່ານ ເຫຼັກໄຫຼ ສີວິໄລ ເຄື່ອນໄຫວຕິດຕາມການພັດທະນາພື້ນຖານໂຄງລ່າງຢູ່ແຂວງຄຳມ່ວນ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຄື່ອນໄຫວວຽກງານຂະແໜງໂຍທາທິການ ແລະ ຂົນສົ່ງ ທີ່ແຂວງຄຳມ່ວນ ໃນວັນທີ 4 ພະຈິກ 2025 ໂດຍໄດ້ເຂົ້າພົບປະກັບທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ເພື່ອແຈ້ງສະພາບການຫັນປ່ຽນຂອງຂະແໜງໂຍທາທິການ ແລະ ຂົນສົ່ງ, ໂດຍສະເພາະແມ່ນການປັບປຸງ ແລະ ຍົກລະດັບເສັ້ນທາງຄົມມະນາຄົມ. ຈາກນັ້ນທ່ານລັດຖະມົນຕີກໍໄດ້ເຂົ້າຊີ້ນຳສະມາຊິກພັກ, ພະນັກງານ ທົ່ວຂະແໜງການໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ ໂດຍການຕ້ອນຮັບຂອງທ່ານ ສຸທັດ ສຸມາລີ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ. ໃນພິທີ ທ່ານ ສຸທັດ ສຸມາລີ ໃຫ້ຮູ້ວ່າ ປັດຈຸບັນທົ່ວແຂວງຄຳມ່ວນມີເສັ້ນທາງທັງໝົດ 3,800 ກວ່າກິໂລແມັດ, ໃນນີ້ເປັນທາງເບຕົງ 51 ກິໂລແມັດ, ທາງປູຢາງຄວນຫຼາຍກວ່າ 99 ກິໂລແມັດ, ທາງປູຢາງ 848 ກິໂລແມັດ, ນອກນັ້ນຍັງເປັນທາງດິນແດງ. ແຂວງຄຳມ່ວນມີ 574 ບ້ານ, ສາມາດທ່ຽວໄດ້ສອງລະດູ ຈຳນວນ 480 ບ້ານ, ເທົ່າກັບ 83 ສ່ວນຮ້ອຍ. ບ້ານທ່ຽວໄດ້ລະດູດຽວ 89 ບ້ານ, ເທົ່າກັບ 15 ສ່ວນຮ້ອຍ ແລະ ບ້ານບໍ່ມີເສັ້ນທາງອອກຫ້າບ້ານ, ເຊິ່ງສາມາດທ່ຽວໄດ້ທາງນ້ຳ. ຈາກນັ້ນທ່ານ ເຫຼັກໄຫຼ ສີວິໄລ ແລະ ທ່ານ ວັນໄຊ ພອງສະຫວັນ ໄດ້ລົງຕິດຕາມກວດກາໜ້າວຽກຕົວຈິງ ໂຄງການປັບປຸງທາງຫຼວງແຫ່ງຊາດເລກ 12 ແຕ່ທ່າແຂກຫາດ່ານສາກົນນາເພົ້າ ແຂວງຄຳມ່ວນ, ຄວາມຍາວທັງໝົດ 147.5 ກິໂລແມັດ. ໂຄງການດັ່ງກ່າວນຳໃຊ້ທຶນກູ້ຢືມ ແລະ ຊ່ວຍເຫຼືອລ້າຈາກອົງການນີດາ ລາຊະອານາຈັກໄທ ໃນວົງເງິນທັງໝົດ 1,833 ລ້ານກວ່າບາດໄທ. ໃນນີ້ເປັນເງິນກູ້ຢືມ 95.03 ສ່ວນຮ້ອຍ ແລະ ເງິນຊ່ວຍເຫຼືອລ້າ 4.97 ສ່ວນຮ້ອຍ. ຜູ້ຮັບເໝົາກໍ່ສ້າງສັນຍາໜຶ່ງ ປັບປຸງທາງເລກ 12 ແຕ່ເມືອງທ່າແຂກຫາເມືອງຍົມມະລາດ ແລະ ທາງເວັ້ນຕົວເມືອງທ່າແຂກ 4 ກິໂລແມັດ, ຄວາມຍາວທັງໝົດແມ່ນ 61.5 ກິໂລແມັດ. ຄວາມຄືບໜ້າການຈັດຕັ້ງປະຕິບັດວຽກ ພາຍຫຼັງໄດ້ເຊັນສັນຍາຮັບເໝົາກໍ່ສ້າງກັບບໍລິສັດຮັບເໝົາສອງສັນຍາ ໃນວັນທີ 22 ພຶດສະພາ 2025 ມາຮອດປັດຈຸບັນ ສະຫຼຸບຄວາມຄືບໜ້າການຈັດຕັ້ງປະຕິບັດວຽກຂອງໂຄງການໄດ້ທັງໝົດ 0.53 ສ່ວນຮ້ອຍ, ຕາມແຜນການແມ່ນ 1.15 ສ່ວນຮ້ອຍ, ຫຼຸດແຜນການທີ່ກຳນົດໄວ້ 0.62 ສ່ວນຮ້ອຍ. ທ່ານລັດຖະມົນຕີກະຊວງ ຍທຂ ໄດ້ມີຄຳເຫັນຊີ້ນຳໃຫ້ເຈົ້າຂອງໂຄງການເອົາໃຈໃສ່ຈັດຕັ້ງປະຕິບັດວຽກໃຫ້ມີຜົນສຳເລັດຕາມແຜນການ, ເອົາໃຈໃສ່ຮັບປະກັນການກໍ່ສ້າງໃຫ້ມີຄວາມປອດໄພ, ວັດສະດຸທີ່ນຳມາກໍ່ສ້າງຕ້ອງມີມາດຕະຖານ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການດຳເນີນໄປຕາມແຜນການ.